ະບາຍດີພີ່ນ້ອງ, ມື້ນີ້ເຮົາກໍຊິພາມາເບິ່ງຜັກໄຮໂດໂປນິກເນາະ, ໃກ້ຊິໄດ້ຂາຍແລ້ວ. ມາເບິ່ງກັນເລີຍເນາະ. ນີ້ຕົ້ນງາມ ອີກປະມານທິດໜຶ່ງເນາະ ໄດ້ຂາຍ. ເຮົາຊິເພາະ 10 ມື້ ເຮົາເພາະເທື່ອໜຶ່ງເນາະ, ເພາະວ່າເຮົາຢາກໃຫ້ມັນຂາຍໄດ້ຕະຫຼອດເລີຍ, ແຕ່ວ່າເຮົາບໍ່ຢາກໃຫ້ມັນຂາດຊ່ວງນະ, ເຮົາກໍເລີຍເພາະ 10 ມື້ເຮົາລົງເທື່ອໜຶ່ງ ແລ້ວກໍ 10 ມື້ເຮົາລົງເທື່ອໜຶ່ງເນາະ, ໄລ່ໃສ່ວ່າ 50 ກ່ອງ ໃຫ້ມັນຂາຍໄດ້ເບິດເດືອນເລີຍ. ແຕ່ວ່າມັນກໍຊິມີຫຼາຍສາຍພັນເນາະ, ມາເບິ່ງກັນເລີຍ. ກິນຄອດແດງຕົວນີ້. ອັນນີ້ກໍຊິເປັນແບບວ່າດອກກຸຫຼາບ ງາມຄັກ. ຕົວນີ້ບົງນຳຫຼັງຕົວນີ້ ເພາະວ່າເຮົາ ອັນນັ້ນ ເຮົາບໍ່ລົງພ້ອມກັນເນາະ ມັນຊິແກ່. ເຮົາຕ້ອງລົງເທື່ອລະຂັ້ນຕອນ ເທື່ອລະຂັ້ນຕອນ. ມາເບິ່ງຜັກບົວ ລອງປູກຜັກບົວເລີຍ ແຕ່ວ່າກໍໄດ້ຜົນແລ້ວພີ່ນ້ອງ ງາມຢູ່ເດ້. ນີ້ແຫຼະ ໃຜເນາະ ສັ່ງໄດ້ເດີ ອີກທິດໜຶ່ງ ຜູ້ໃດຕ້ອງການ ວ່າຢາກຜັກສະຫຼັດໄຮໂດໂປນິກ ຫຼືວ່າຜັກປອດສານພິດເນາະ ສັ່ງໄດ້.